ສະບາຍດີ ລູກຄ້າຊື້ໝາກທຸລຽນບໍ່? ໂອ້ ຮ້ານເຈົ້າຂາຍໝາກທຸລຽນບໍ່ນີ້? ໂດຍ ຂາຍໝາກທຸລຽນ. ຕອບໄປຢາກມີໝູ່ມື່ນບໍ່ນໍ? ຮະ ເຈົ້າເວົ້າຫຍັງເກາະ? ຂ້ອຍວ່າເຈົ້າງາມ ຂ້ອຍວ່າເຈົ້າງາມ. ມີແຕ່ໝາກທຸລຽນບໍ່ນີ້? ແມ່ນ. ໝາກເລັບແມວມີບໍ່? ບໍ່ມີເດ້ລູກຄ້າ. ໝາກຕາກົບມີບໍ່? ບໍ່ມີລູກຄ້າ. ໝາກລຳໄຍມີບໍ່? ບໍ່ມີ. ໝາກເງາະມີບໍ່? ກູກໍຍັງບອກວ່າບໍ່ມີ ອີຫ່ານີ້ ກູຂາຍໝາກທຸລຽນ ກູບໍ່ໄດ້ຂາຍໝາກອັນອື່ນ. ມຶງຢາກກິນໝາກອັນອື່ນຫັ້ນ ມຶງໄປຊື້ຢູ່ບ່ອນອື່ນໂລດ ອີຫ່າມຶງ ມຶງໜີໂລດ. ເອົາທຸລຽນຟາດໜ້າມຶງຫັ້ນ. ຊື້ໝາກທຸລຽນຊ່ອຍກໍໄດ້. ປາກໝາເນາະ ພໍ່ຄ້າຮ້ານນີ້ເນາະ. ເອົາ ສົມມຸດເວົ້າເປັນຕາເຕະປາກແທ້. ອຸ້ຍ ຢອກ ຢອກ. ຂ້ອຍກໍຢາກເຕະປາກເຈົ້າຄືກັນ. ຢອກເດີ ຕຸ້ຍເນາະ. ຊື້ໂລເທົ່າໃດ? ໂລລະ 500,000. ໂລ 500,000 ໄປຂາຍໃຫ້ພໍ່ມຶງໄປ. ໂລເທົ່າໃດ? 500,000. ກູບໍ່ຊື້. ບໍ່ຕ້ອງຊື້. 50,000 ຂາຍບໍ່ໂລໜຶ່ງ? ບໍ່. ບໍ່ຂາຍແລ້ວກໍຢ່າ. ບໍ່ຕ້ອງເສືອກ. ອ້າ ທຸກຄົນ ໃຜຢາກກິນໝາກທຸລຽນມາຊື້ເດີ. ອັນນີ້ເຂົາເອີ້ນບ້ານຫຍັງເກາະ? ຫຼັກ 28 ເມືອງປາກຊ່ອງເດີທຸກຄົນ. ໝອນທອງ ໂລໜຶ່ງກະຖືກທຸກຄົນ ໂລໜຶ່ງ 100,000 ກີບ. ປົກກະຕິໂລໜຶ່ງແສນປາຍເນາະ ອັນນີ້ 100,000 ກີບ. ຂ້ອຍເຄີຍຊື້ໂລໜຶ່ງ 140,000 150,000 ນີ້ 100,000 ກີບເດີ. ນີ້ເດີທຸກຄົນ ມາແວ່ອຸດໜູນຮ້ານເພິ່ນແດ່ເດີ. ຄັນວ່າຢາກທຸລຽນລະມາຊື້ທຸລຽນ, ຄັນຢາກໄດ້ຄຣີມທາຂີ້ແຮ້ກໍມາເອົາໂປໜຶ່ງແຖມສອງ ແລ້ວກໍລິບສະຕິກໂປໜຶ່ງແຖມສອງນະທຸກຄົນ. ພິມຄຳວ່າສົນໃຈໄວ້ຢູ່ກ້ອງຄລິບເລີຍ. ບໍ່ເຮັດ ບໍ່ເຮັດ. ມາຊື້ທຸລຽນບາດນີ້ ຊື້ອີ່ຫຼີລະ.